ຈັບຜູ້ທີ່ກະທຳຜິດກົດໝາຍ ຫຼືວ່າຄົນທີ່ຢູ່ແບບ illegal ຫຼືວ່າຄົນທີ່ອົບພະຍົບເຂົ້າມາຢູ່ໃນສະຫະລັດອາເມລິກາແບບຜິດກົດໝາຍເນາະ. ດຽວນີ້ເພິ່ນກຳລັງຢູ່ ກໍຍັງ ຕອນນີ້ເຂົາເຈົ້າຍັງຢູ່ລັດລຸຍຊີອານາ ເມືອງນິວອໍລີນຢູ່. ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍມີພາບບັນຍາກາດໃນການປະຕິບັດງານຂອງເຈົ້າໜ້າທີ່ ICE ທີ່ເຂົາເຈົ້າລົງໄປຈັບຜູ້ທີ່ກະທຳຜິດກົດໝາຍ ຫຼືວ່າຄົນທີ່ຢູ່ແບບ illegal ຫຼືວ່າຄົນທີ່ອົບພະຍົບເຂົ້າມາຢູ່ໃນສະຫະລັດອາເມລິກາແບບຜິດກົດໝາຍເນາະ. ດຽວນີ້ເພິ່ນກຳລັງຢູ່ ກໍຍັງ ຕອນນີ້ເຂົາເຈົ້າຍັງຢູ່ລັດລຸຍຊີອານາ ເມືອງນິວອໍລີນຢູ່. ແມ່ນ ຖືວ່າການປະຕິບັດງານຄັ້ງນີ້ ຖືວ່າບໍ່ໄດ້ໄວ້ໜ້າໃຜເລີຍເນາະ, ເຫັນຢູ່ໃສຈັບຢູ່ຫັ້ນ. ແມ້ກະທັ່ງໄປຈັບເອົາຄົນທີ່ກຳລັງເຮັດວຽກທີ່ວ່າແປງຫຼັງຄາ ຢູ່ເທິງຫຼັງຄາເຂົາກໍຂຶ້ນໄປເອົາ. ແມ່ນ ພີ່ນ້ອງເນາະ. ຢູ່ໃນ ຕອນນີ້ເຮືອນສອງຊັ້ນ ກໍເອົາຂັ້ນໄດເດ້ ຂັ້ນໄດ ແມ່ນ ຂຶ້ນໄປ ບອກວ່າລົງມາ ລົງມາ. ບາງຄົນກໍຢາກລົງ ບາງຄົນກໍລົງຍາກ ບໍ່ຢາກລົງມານະ. ບາງຄົນກໍຢູ່ໆຢ່ອນໆ ລົງຫຼືບໍ່ລົງ, ຄັນລົງກໍຖືກຈັບ ຄັນບໍ່ລົງກໍຖືກຈັບ. ຄັນເຮົາບໍ່ລົງ ເຈົ້າໜ້າທີ່ ICE ເຂົາກໍນຳຂຶ້ນໄປຮອດເທິງຫຼັງຄານະ ເພື່ອໄປຈັບກຸມເອົາ. ແມ່ນ ເພາະວ່າຢູ່ທາງລຸ່ມ ອັນນີ້ເຂົາເຈົ້າກໍມີເຈົ້າໜ້າທີ່ ICE ແບບມີປືນມີຫຍັງເດ້ ແມ່ນ ຈ້ອງໄວ້ ຈ້ອງວ່າ ບໍ່ຮູ້ວ່າເຂົາເຈົ້າຊິໃຊ້ອາວຸດຫຼືບໍ່ຕອນນີ້. ເພາະວ່າຕາມທີ່ເຮົາເຫັນຄລິບເນາະພີ່ນ້ອງເນາະ, ຕາມທີ່ເຮົາເບິ່ງຄລິບ ເຈົ້າໜ້າທີ່ ICE ເຂົາເຈົ້າຕຽມພ້ອມອາວຸດຄົບມື ເພື່ອຫຍັງ? ເພື່ອວ່າອາດມີການຕໍ່ສູ້ເກີດຂຶ້ນ, ເພາະວ່າ ນະ ປັດຈຸບັນນີ້ເຮົາກໍບໍ່ຮູ້ວ່າ ລະຫວ່າງເຈົ້າໜ້າທີ່ ICE ຫຼືວ່າແມ່ນບຸກຄົນທີ່ຢູ່ທີ່ແບບຜິດກົດໝາຍນັ້ນ ເຂົາເຈົ້າຈະມີການຕໍ່ສູ້ຫຼືບໍ່? ເພາະວ່າ ນະ ປັດຈຸບັນນີ້ ເຈົ້າໜ້າທີ່ ICE ນີ້ ເຂົາເຈົ້າໄດ້ລົງກວດຄົ້ນຢູ່ທີ່ເມືອງນິວອໍລີນເນາະພີ່ນ້ອງ. ແມ່ນ ເຂົາເຈົ້າກວດທຸກຕາລາງນິ້ວກໍວ່າແມ່ນ ກວດຈັບກຸມ, ແຕ່ວ່າກໍຍັງມີປະຊາຊົນຈຳນວນໜຶ່ງທີ່ເຂົາເຈົ້າອອກມາຮຽກຮ້ອງຄວາມຍຸຕິທຳ ຫຼືວ່າອອກມາຕໍ່ຕ້ານຕໍ່ເຈົ້າໜ້າທີ່ວ່າ ມັນເປັນການຈັບກຸມທີ່ບໍ່ຖືກຕ້ອງ, ເນື່ອງຈາກວ່າການຈັບກຸມຄັ້ງນີ້ແມ່ນເຂົາເຈົ້າຈັບບໍ່ໄວ້ໜ້າ, ບໍ່ວ່າຄະດີຈະນ້ອຍຫຼືຈະໃຫຍ່ເນາະ, ເຂົາເຈົ້າຈັບໄປສາກ່ອນ, ແຕ່ວ່າປະຊາຊົນບໍ່ພໍໃຈ. ຄວາມເຂົ້າໃຈຂອງປະຊາຊົນເຂົາຄິດວ່າ ໃນການຈັບກຸມ ຫຼືວ່າການກວດລ້າງຂອງເຈົ້າໜ້າທີ່ ICE ທີ່ລົງມາໃນຄັ້ງນີ້ ແມ່ນຈັບເອົາສະເພາະແຕ່ຄົນທີ່ມີຄະດີຮ້າຍແຮງເນາະ, ເປັນຕົ້ນວ່າຄະດີຄ້າຢາເສບຕິດບໍ, ຄະດີລ່ວງລະເມີດທາງເພດ, ຂົ່ມຂືນ ຫຼືແມ່ນກະທັ່ງການໃຊ້ຄວາມຮຸນແຮງ, ຄ້າອາວຸດບໍ, ອັນນີ້ ຫຼືວ່າແມ່ນຄະດີກ່ຽວກັບຄະດີອາຍາ ຫຼືວ່າຄະດີກ່ຽວກັບ ຊິວ່າຈັ່ງໃດ? ທຸກສິ່ງທຸກຢ່າງທີ່ເຮົາເຫັນມານີ້ ແບບແຕ່ວ່າ illegal ນະ ບໍ່ມີໜັງສື. ແມ່ນ ເຂົາເຈົ້າເອົາເບິດ. ແມ່ນ. ໄປຕາມຫົນທາງ ຫຼືວ່າເພິ່ນຍ່າງໄປຕາມບ້ານນະ ໄປເຄາະປະຕູ. ຖືວ່າເພິ່ນໄປໝູ່ບ້ານແບບອາພາດເມັນ ກໍຫົວໜ້າພວກ ICE ຫັ້ນລະ ກໍກາຍເປັນທີມ ເຂົາເຈົ້າກໍຂີ່ລົດໄປໝ່ອງອາພາດເມັນຕົວນັ້ນ ເຂົາເຈົ້າກໍໄປເຄາະປະຕູ. ແລ້ວກໍມີພວກ protest ບໍ່ ພວກຊາວບ້ານອອກມາກໍ They cannot come in if you do not give them verbal, allowed permission. Do not open your door. They need permission to enter your house unless they have a paper. They don't got paper. You're Border Patrol. By law, they cannot enter unless you open your door and give them permission. Edwin, U.S. Border Patrol. ຈັບກ້ອງ ຖ່າຍກ້ອງ ຖ່າຍຫຍັງນີ້ແຫຼະ. ແມ່ນ ເພາະວ່າປະຊາຊົນບໍ່ພໍໃຈ ເນື່ອງຈາກວ່າໃນການຈັບກຸມທີ່ຜ່ານມາ ທີ່ເຈົ້າໜ້າທີ່ ICE ລົງໄປຈັບກຸມເນາະ ຈັບໄດ້ຈຳນວນໜຶ່ງປະມານ 30 ຄົນ, ແຕ່ວ່າ 30 ຄົນນັ້ນເປັນຄະດີເລັກໆນ້ອຍໆ ທີ່ບໍ່ແມ່ນຄະດີທີ່ແບບວ່າຄະດີໃຫຍ່ ຈຶ່ງເຮັດໃຫ້ປະຊາຊົນນັ້ນບໍ່ພໍໃຈ ເພາະວ່າເຂົາເຈົ້າເຂົ້າໃຈວ່າ ຄັນມາກໍແມ່ນເອົາພວກແບບຄ້າແບບໃຫຍ່ໆ ຈັ່ງຊີ້ນະ. ບໍ່ ແຕ່ຊຸດນີ້ບໍ່ ດຽວນີ້ກວດເລິກ ກວດລຽບ ແມ່ນບໍ່? ແມ່ນ ກວດລຽບເນາະ. ແລ້ວອີກຢ່າງໜຶ່ງ ນອກຈາກທີ່ເຂົາໄປເຄາະປະຕູເອົາແລ້ວ ແລ້ວແຕ່ວ່າເຈົ້າຂອງບ້ານຫັ້ນເຂົາບໍ່ອອກມາ ເພາະວ່າຄັນເຂົາບໍ່ອອກ ເຈົ້າກໍບໍ່ມີສິດບຸກເຂົ້າໄປ. ຄົນທາງນອກນີ້ບອກວ່າບໍ່ຕ້ອງເປີດຕູ້ ບອກ ແມ່ນ ເຂົາເຈົ້າຮ້ອງບອກວ່າບໍ່ຕ້ອງເປີດຕູ້ ບໍ່ຕ້ອງເປີດຫຍັງ. ແມ່ນ ເພາະສະນັ້ນກໍເຂົາເຈົ້າກໍບໍ່ມີສິດຊິພັງປະຕູເຂົ້າໄປໄດ້. ແມ່ນ ເຂົາເຈົ້າມີແຕ່ເຄາະຕູ້ຊື່ໆ. ແມ່ນ ແລ້ວກໍມີອີກພາບບັນຍາກາດໜຶ່ງທີ່ເຂົາເຈົ້າໄລ່ຈັບ ຊິວ່າຜູ້ສາວກໍແມ່ນເນາະ. ແມ່ນໆ ທີເນເຈີ ໄວລຸ້ນ ໄວລຸ້ນ ຈັບໄວລຸ້ນແລ່ນໄລ່ເນາະ. ຕອນນີ້ລາວກໍຍ່າງຢູ່ຕາມໝູ່ບ້ານລາວເດ້. ແມ່ນ ຍ່າງນຳໝູ່ບ້ານ. Leave me alone! Video obtained by CNN shows federal agents wearing ICE vests chasing a woman back to her home in Marrero, Louisiana, a suburb of New Orleans. Jacelyn, 22-year-old mother, says she's a U.S. citizen who was born and raised in Louisiana. She asked that her last name not be used to protect her privacy. She says she was walking home from the grocery store when the masked agents attempted to approach her a few feet from her house. Jacelyn can be heard yelling at the men as she runs towards her home. Leave me alone! Moments later, a man identified as Jacelyn's stepfather is heard yelling at the agents before they are seen heading back to a vehicle. Bro, you forget me? No, you're the one with the statue. We weren't even looking for you. So get right here. Hey. So who are you looking for? This is a public area. Okay, so why? I don't want to speak to you. Well, I don't want to talk to you either. You're the one talking to me. Hispanic people against Hispanic, bro. CNN has reached out to the Department of Homeland Security for more information. ພໍດີເລີຍນະ ຕຳຫຼວດຂີ່ລົດໄປແລ້ວກໍຈອດຫັ້ນນະ. ຈອດແລ້ວຊິເປີດປະຕູວ່າຊິໄປຖາມລາວລະ. ລາວພໍຮູ້ຕົວ ລາວກໍແລ່ນໂລດ ຢ່າງໂຊກດີ ເພາະວ່າມັນຢູ່ໃກ້ບ້ານລາວ. ພໍດີແລ່ນຫວິດ. ພໍດີແລ່ນຫວິດ ເພາະວ່າກ້ອງຕົວນີ້ກ້ອງໝູ່ບ້ານລາວ. ພໍດີແລ່ນລາວເຂົ້າໄປ ລາວບອກວ່າ "Leave me alone" ແບບວ່າບໍ່ຕ້ອງມາຫຍຸ້ງກັບຂ້ອຍ ແມ່ນຫຍັງຫັ້ນນະ. ລາວແລ່ນເຂົ້າໄປ ໜ້ອຍໜຶ່ງກໍພໍ່ລ້ຽງ ພໍ່ລ້ຽງອອກມາ ມາເວົ້າກັບເຈົ້າໜ້າທີ່ ແບບວ່າອອກໜີ ບໍ່ຕ້ອງມາ ບໍ່ຕ້ອງມາວຸ່ນວາຍຫຍັງພວກຂ້ອຍ ແມ່ນຫຍັງນະ. ກໍເວົ້າກັນໜ້ອຍໜຶ່ງ ແລ້ວກໍເຂົາເຈົ້າກໍບໍ່ມີສິດເຂົ້າໄປເຂດບ້ານນັ້ນອີກ ເພາະວ່າເຮົາແລ່ນເຂົ້າບ້ານແລ້ວເດ້ ເນາະ. ເຂົ້າປະຕູແລ້ວ ອັດປະຕູລຽບຮ້ອຍ ເຂົາເຈົ້າບໍ່ມີສິດແລ່ນໄປນຳເຂົ້າຫ້ອງ ເຂົ້າໃນບ້ານເຮົາ. ເພາະສະນັ້ນກໍເຮົາຮູ້ແບບນີ້ໄວ້ກໍດີແນວໜຶ່ງເນາະ. ແມ່ນ ເພາະວ່າດີຢູ່ບ່ອນວ່າກົດໝາຍຢູ່ບ້ານນີ້ ເຈົ້າໜ້າທີ່ ICE ຫຼືວ່າເຈົ້າໜ້າທີ່ຕຳຫຼວດບໍ່ມີສິດບຸກເຂົ້າໄປຈັບບຸກຄົນ ບໍ່ວ່າຈະກະທຳຄວາມຜິດຫຼືບໍ່ຜິດເນາະ ບໍ່ສາມາດບຸກເຂົ້າໄປບ້ານເຂົາ ຖ້າຫາກວ່າບໍ່ມີໝາຍຄົ້ນ ໝາຍຈັບເນາະ. ແມ່ນໆ. ນະປັດຈຸບັນນີ້ ເຖິງແມ່ນວ່າບໍ່ມີໝາຍຄົ້ນໝາຍຈັບ ແຕ່ວ່າເຂົາກໍສາມາດຈັບເຮົາໄດ້ ຖ້າຫາກວ່າເຮົາຢູ່ນອກອາຄານບ້ານເຮືອນ ທີ່ເຮົາບໍ່ໄດ້ຢູ່ໃນຊາຍຄາບ້ານເຮົາເນາະ ອອກຫວິດປາກປະຕູບ້ານ ເຂົາຈັບເອົາເຮົາໄດ້ເລີຍ ເວັ້ນເສຍແຕ່ວ່າເຮົາຢູ່ໃນເຮືອນ. ດຽວນີ້ເພິ່ນພາກັນເປັນທີມໄດ້ຍ່າງ. No, I'm not asking you. For the other guy. Safety. Safety, safety from what? Of course, safety. He gotta be protected. It's a lot of people against him. Oh, I think it's not COVID no more. Freedom of speech. We protesters. Oh, okay. We have disease. Because they doing it the wrong way. We are immigrants. We have disease. And I'm not against the criminals. That's fine. You can take the criminals, but they take it. Yeah, I'm agree with you. Not the bad people. I'm agree with you. It's a criminal. I'm agree with you. You know what? But people who working in it and building the city and building the state, that's not right. That's it right there. We keep taking pictures, but we have not been able to. Y'all gonna deport me to I don't know where. He keep taking picture of me every time. That same guy. So if y'all get deported, y'all gotta take me out. I don't know where I'm going, but I gotta come back here. That man. man keeps taking picture of me all the time. He has it with me. Because I'm not gonna stop and I'm not gonna sleep. It's not me. We rebuild New Orleans, you heard me? We rebuild New Orleans. All right? 95% is Hispanic rebuilding New Orleans. Thank ຍ່າງຕາມອ້ອມບ້ານນີ້ນະ. ແມ່ນ. ຍ່າງອ້ອມບ້ານ ຄືເຫັນ ຕອນນັ້ນເຫັນມີຄົນໜຶ່ງຢູ່ໃນບ້ານ ຢູ່ທາງຂ້າງອັນນ່າ ຮົ້ວນະ ເພິ່ນຈູງອອກໝາອອກມາ. ພໍດີອັນນ່າ ຕຳຫຼວດເຫັນ ກໍຮ້ອງ ຮ້ອງໃສ່ນະ. ເຈົ້າຂອງກໍໝາແລ່ນເຂົ້າໄປອັນນັ້ນທາງຫຼັງບ້ານ. ໂອ້ ກໍເລີຍເຮັດຫຍັງບໍ່ໄດ້ ເຮັດຫຍັງບໍ່ໄດ້ເນາະ. ແມ່ນ. ຖືວ່າບ້ານເປັນສິ່ງທີ່ ບ່ອນທີ່ປອດໄພທີ່ສຸດເນາະ. ເພາະວ່າຫຍັງ? ເພາະວ່າເຂົາເຈົ້າບໍ່ມີສິດທີ່ຈະບຸກເຂົ້າໄປໄດ້. ນອກຈາກວ່າເຂົາເຈົ້າຊິໄປພົບເຮົາບັງເອີນບໍ ໄປຖາມເຮົາບັງເອີນ ຕອນເຮົາໄປຕະຫຼາດບໍ ຕາມຫົນທາງ. ແມ່ນ. ເຂົາເຈົ້າມີສິດຢຸດເຮົາ ແລ້ວເຂົາເຈົ້າກໍຖາມເຮົາໄດ້. ແມ່ນເນາະ. ເພາະວ່າຫຍັງ? ເພາະວ່າປັດຈຸບັນນີ້ເຈົ້າໜ້າທີ່ ICE ນີ້ເຂົາມີສິດ. ເພາະວ່າຫຍັງ? ເພາະວ່າທາງລັດຖະບານນີ້ໃຫ້ສິດແກ່ຄົນຈຳພວກນີ້ເນາະ ວ່າມີສິດສາມາດຈັບກຸມເຮົາໄດ້ຕະຫຼອດເວລາ ບໍ່ວ່າຈະເປັນ citizen ຫຼືບໍ່ເປັນ citizen ເນາະ. ຄັນເຂົາສົງໄສນີ້ ເຂົາເອົາເຮົາກ່ອນ ເຂົາເບິ່ງສີຜິວເຮົານີ້ນະ ນີ້ ສີຄືເຮົານີ້ນະ ສີຜິວເຫຼືອງນີ້ນະ. ເຂົາເຫັນປຶບ ເຂົາສົງໄສ citizen ຫຼືບໍ່ citizen ເຂົາເອົາຊະກ່ອນ. ເພາະວ່າມັນເຄີຍມີກໍລະນີຄົນທີ່ເປັນ citizen ສາວນັ້ນລາວເປັນ nurse ເນາະ ເປັນ nurse ທີ່ວ່າກຳລັງຊິໄປເຮັດການເນາະ ກຳລັງຊິໄປເຮັດວຽກຢູ່ໂຮງໝໍ ຢູ່ບໍ່ຢູ່ເຈົ້າໜ້າທີ່ ICE ກໍຢຸດ ແລ້ວກໍໃຫ້ລາວລົງຈາກລົດ. ລາວກໍບອກວ່າ ຂ້ອຍເປັນຄົນ citizen ຂ້ອຍເຮັດການຢູ່ໂຮງໝໍ ຂ້ອຍຊິໂທຫາ supervisor ຂ້ອຍ ເພາະວ່າຂ້ອຍຊິລາຍງານ ເຂົາກໍບໍ່ໃຫ້ໂທ. ແລ້ວເຂົາກໍໄປກວດຄົ້ນວ່າລາວເປັນຄົນມາຈາກໃສ ເກີດຢູ່ໃສ. ລາວເກີດຢູ່ສະຫະລັດອາເມລິກາ ພໍ່ຕູ້ ເຂົາສືບຕັ້ງແຕ່ພໍ່ຕູ້ແມ່ຕູ້ ເປັນຄົນອາເມລິກາ ຢູ່ໃນສະຫະລັດອາເມລິກາ ເກີດຢູ່ນີ້ ໃຫຍ່ຢູ່ນີ້. ອັນນີ້ມັນກໍເປັນກໍລະນີຕົວຢ່າງທີ່ໃຫ້ເຮົາເຫັນວ່າເຂົາຈັບແບບບໍ່ໄວ້ໜ້າແທ້ໆ. ແມ່ນ. ອີກຢ່າງໜຶ່ງເນາະ ຕອນນັ້ນຕຳຫຼວດໄປ ຕອນນັ້ນນະ ຄົນງານນີ້ແຫຼະ ເຂົາເຈົ້າໄປໝ່ອງກໍ່ສ້າງໃໝ່ໆ ແລ້ວເຂົາເຈົ້າກໍດູດພື້ນ ກວາດພື້ນລົດຈົກ ເຂົາເຈົ້າຮ້ອງລົດຈົກ. ແມ່ນ. Hey, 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 come on. Come on. Come on. ¿Para qué corres? Siéntate tú también. No, yo tengo papeles, vos. No sé por qué puta me andan hablando así, vos. Deme, Hazte para allá, por favor, sí. Deme identificación. Siéntese, siéntese aquí. How are they gonna sit on the fucking mud? Okay. You walk away, please. No problema. Come on. I'm gonna walk away. This is my fucking, I belong here, man. Hey, sir, if you're filming, you probably do, but I'll talk with you in a minute. All right, that's cool. So you're the construction manager? Or? He's got a card he's gonna show you. Just back off. You can film, just back off. All right. Huh? ¿A quién? ¿A tuyo? ¿A tuyo? ¿O al Juan? ເຂົາເຈົ້າ ພວກຕຳຫຼວດ ICE ກໍໄປໄລ່ຈັບເອົາ. ແມ່ນ. ເພາະວ່າເຂົາເຈົ້າກໍໄລ່ໃສ່ເກີບບູດ ເຂົາເຈົ້າກໍແລ່ນບໍ່ໄຫວນະ. ແລ່ນຊ້າເນາະ ແລ່ນຊ້າ ກໍໄປບໍ່ຫວິດຫັ້ນ ຈາກຕຳຫຼວດຄືກັນ. ອີກຢ່າງໜຶ່ງດິນກໍແບບຝົນຕົກແດ່ນະ ມັນຊຸ່ມໆ ມັນໜຽວ ມັນໜຽວ ກໍເລີຍຍອມແພ້ເອງ ກໍເລີຍຖືກຈັບ. ແມ່ນ ເພາະວ່າຕອນນີ້ເຈົ້າໜ້າທີ່ ICE ເຂົາເຈົ້າລົງ New Orleans ເນາະ ບຸກຈັບ ບໍ່ວ່າຈະເປັນຄົນອັນນ່າ Hispanic ພວກ Latino ຈັ່ງຊີ້ເນາະ ເຂົາເຈົ້າຈັບແບບບໍ່ເລືອກໜ້າ ແລະ ອີກຢ່າງໜຶ່ງ ເປົ້າໝາຍຂອງເຂົາກໍຄືແມ່ນເຂົາເຈົ້າຈະໄປຈັບຄົນຫວຽດນາມ ອັນນັ້ນແມ່ນເປົ້າໝາຍໃຫຍ່ຂອງເຂົາ. ເຂົາເຈົ້າມີ target ຫຼືວ່າມີເປົ້າໝາຍເພື່ອຈະຈັບຄົນເອເຊຍເຮົາເນາະ. ອັນນີ້ມັນໃກ້ ເບິ່ງຈັ່ງໜຶ່ງຄືໄກເຮົາ ແຕ່ກໍບໍ່ໄກເດ້ເນາະ ຈາກຄົນຫວຽດນາມນີ້ກໍເອເຊຍ. ແມ່ນ. ເຮົາຢ້ານແຕ່ວ່າເປົ້າໝາຍຂອງເຂົາຕໍ່ໄປ ຖ້າຫາກວ່າລາຍຊື່ວ່າ ໂອ້ ຄົນລາວມີໜຶ່ງໃນຫັ້ນທີ່ເຂົາເຈົ້າມີເປົ້າໝາຍ ອັນນີ້ມັນເປັນເລື່ອງຂອງອະນາຄົດ ເຮົາກໍຕ້ອງຕຽມໂຕໄວ້ເນາະ. ເຮົາເຫັນແຕ່ຈັບຄົນອື່ນ ມື້ໜຶ່ງມັນອາດຈະຖືກເຮົາກໍເປັນໄດ້. ແມ່ນ. ແລະ ອີກຢ່າງໜຶ່ງ ມັນກໍມີບາງລັດບາງເມືອງ ເຈົ້າໜ້າທີ່ ICE ໄປເຄາະປະຕູເອົາ. ແມ່ນ. ເຮົາຮູ້ສຶກວ່າຕຳຫຼວດ ICE ເຂົາເຈົ້າຂະຫຍາຍໄປຢູ່ເກືອບວ່າເກືອບໝົດຄູ່ລັດຄູ່ເມືອງ. ແມ່ນ. ດຽວນີ້ເຂົາເຈົ້າແຖວ Minnesota ແຖວ New York ເຂົາເຈົ້າກໍຍັງຈັບກັນຢູ່ເດ້. ແມ່ນ. ເຮົາຍັງເຫັນຂ່າວວ່າຕຳຫຼວດໄອສ໌ຍັງໄປເຄາະປະຕູເອົາ ໄປຈັບເອົາ. ແມ່ນ. ເຮົາກໍເຫັນຕາມວິດີໂອ ແລະ ອີກຊ່ວງ ແລ້ວກໍມີຫຼາຍເດືອນທີ່ຜ່ານມາ ເຈົ້າໜ້າທີ່ໄອສ໌ເຂົາເຈົ້າກໍຕິດຕໍ່ມາທາງຕຳຫຼວດຢູ່ທີ່ດາລັດຟອດເວີດເຮົາເນາະ ແຕ່ວ່າເຈົ້າໜ້າທີ່ຕຳຫຼວດເຂົາເຈົ້າບໍ່ໃຫ້ຄວາມຮ່ວມມື. ຖ້າຫາກວ່າເກີດກໍລະນີວ່າເຈົ້າໜ້າທີ່ຕຳຫຼວດໃຫ້ຄວາມຮ່ວມມືນີ້ ໂອ້ ເນາະ. ມັນກໍສະດວກສຳລັບຕຳຫຼວດອັນນ່າ ໄອສ໌ເນາະ. ແມ່ນ ແຕ່ວ່າເຈົ້າໜ້າທີ່ຕຳຫຼວດເຂົາເຈົ້າປະຕິເສດບໍ່ໃຫ້ຄວາມຮ່ວມມື ແຕ່ວ່າມື້ໜຶ່ງເຂົາເຈົ້າກໍຕ້ອງມາ. ແມ່ນ ອະນາຄົດອາດຈະປ່ຽນໃຈ. ແມ່ນ ແມ່ນ ແມ່ນ. ໂອເຄເນາະ ແລ້ວກໍມີວິດີໂອມາຝາກພີ່ນ້ອງເນາະ ທີ່ເຮົາ ຊຸດນີ້ເຮົາວິດີໂອຫຼາຍໆບ່ອນທີ່ຈະມາຝາກພີ່ນ້ອງວ່າເປັນຈຸດເປັນຈຸດເນາະ ແຕ່ລະບ່ອນ ແມ່ນ ທີ່ເຮົາມາຝາກພີ່ນ້ອງວ່າ ເຮົາກໍເຕືອນພີ່ນ້ອງເນາະວ່າໃຫ້ລະມັດລະວັງ. ເຮົາກໍບໍ່ຮູ້ວ່າເຂົາເຈົ້າຊິຢູ່ແຈໃດເນາະ ຕຳຫຼວດໄອສ໌ເນາະ. ແມ່ນ ແມ່ນ ເພາະວ່າເຂົາມານີ້ເຂົາບໍ່ໄດ້ຂີ່ລົດຕຳຫຼວດເດ້ ເພາະວ່າເຂົາເຈົ້າຂີ່ລົດທຳມະດາຄືເຮົານີ້ແຫຼະ. ແຕ່ວ່າເວລາເຂົາມາກໍດີຢ່າງໜຶ່ງ ເພາະວ່າການແຕ່ງຕົວຂອງເຂົາປິດໜ້າປິດຕາ ບັດນີ້ມັນເຮັດໃຫ້ເຮົາສັບສົນວ່າ ເວລາເຂົາປິດໜ້າມາ ມັນແມ່ນຕຳຫຼວດແທ້ ຫຼື ຕຳຫຼວດປອມ ແມ່ນ ໄອສ໌ແທ້ ຫຼື ໄອສ໌ປອມ ອັນນີ້ ຫຼືວ່າແມ່ນໂຈນມາຄິດແນັບເຮົາ ແມ່ນ ຫຼືວ່າມາລັກພາໂຕເຮົາ ກໍອາດຈະເປັນໄດ້. ເພາະສະນັ້ນ ຄົນເຮົາເຫັນເຂົາເຈົ້າ ເຮົາກໍຕົກອົກຕົກໃຈເນາະ ວ່າຢ້ານເຂົາເຈົ້າມາຄິດແນັບ ແມ່ນ ຄິດແນັບເອົາເຮົາ ລັກພາໂຕ. ແຕ່ວ່າເຮົາຕ້ອງເປັນຄົນຊ່າງສັງເກດ ເວລາເຮົາໄປຕະຫຼາດ ເຮົາກໍແນມຊ້າຍແນມຂວາ ໄປປ້ຳນ້ຳມັນ ຫຼືວ່າເຮັດຫຍັງ ເຮົາກໍຕ້ອງແນມເນາະ. ແມ່ນ. ສິ່ງສຳຄັນກໍຄືຢ່າອອກບ້ານກາງຄືນ ແລ້ວກໍຢ່າໄປໃສ່ນ້ຳມັນຢູ່ປ້ຳນ້ຳມັນຕອນກາງຄືນ. ບໍ່ ມັນກໍມື້ຄືນມື້ເວັນ ເຂົາເຈົ້າກໍຢູ່ຄູ່ແຈດຽວນີ້. ເຂົ້າໃຈ ແຕ່ວ່າຄັນເກີດຫຍັງຂຶ້ນຕອນມື້ເວັນ ເຮົາກໍຍັງມີປະຊາຊົນເຫັນເຮົາ ແມ່ນຕົວະ? ມັນຍັງມີຄວາມປອດໄພໄດ້ວ່າເຮົາບໍ່ຢ້ານ. ຄັນມັນເກີດຂຶ້ນຕອນກາງຄືນ ເຮົາຊິເຮັດຈັ່ງໃດ? ຄັນເຂົາເຈົ້າຢຸດເຮົານະ ເຂົາເຈົ້າຖາມເບິ່ງບັດເຮົາ ເຮົາກໍຈົກເບິ່ງບັດໃຫ້ເຂົາເຈົ້າເບິ່ງ ແບບບໍ່ ໃຫ້ຄວາມຮ່ວມມື ຄວາມຮ່ວມມື ແລ້ວກໍບໍ່ມີບັນຫາ. ແມ່ນ ທຸກສິ່ງທຸກຢ່າງເຂົາເຈົ້າກໍຢຸດມາຖາມວ່າ ເຮົາມີໜັງສືເປັນຄົນແທ້ບໍ່ ຢູ່ສະຫະລັດອາເມລິກາເນາະ. ແມ່ນ. ເຮົາໃຫ້ຮ່ວມໄມ້ຮ່ວມມື ແລ້ວກໍບໍ່ມີບັນຫາ. ແມ່ນແລ້ວ. ສ່ວນຫຼາຍທີ່ເຮົາເຫັນຄວາມຮຸນແຮງທີ່ພວກນັ້ນເຂົາເຈົ້າບໍ່ມີບັດຢູ່ແລ້ວ. ເຂົາຢາກຮຸນແຮງ ເພາະວ່າເຂົາເຈົ້າຄິດວ່າເຂົາເຈົ້າມີໂອກາດແລ່ນໜີຈາກຕຳຫຼວດໄອສ໌ ມັນກໍໜີບໍ່ລອດ. ຄິດວ່າມັນຊິຫວິດເນາະ. ແມ່ນ ແມ່ນ. ສຸດທ້າຍກໍບໍ່ຫວິດ ເພາະວ່າຫຍັງ? ກ່ອນທີ່ເຈົ້າໜ້າທີ່ເຂົາຊິລົງມານີ້ ເຂົາມີການສຳຫຼວດ ບໍ່ແມ່ນວ່າເຂົາເຈົ້າຊິສຸ່ມໄດ້ສຸ່ມໄປເນາະ. ເຂົາເຈົ້າກໍສຳຫຼວດ ແລ້ວເຂົາເຈົ້າກໍ ຊິວ່າຈັ່ງໃດວະ ວາງແຜນມາລຽບຮ້ອຍແລ້ວ ວາງແຜນທາງໜີ ວ່າເຮົາຊິໜີແລ່ນໄປໃສ ແລ້ວເຂົາເຈົ້າຊິໄປດັກເຮົາບ່ອນໃດ ເຂົາຕຽມໄວ້ພ້ອມ. ເຂົາເຈົ້າມາເປັນທີມເນາະ ບໍ່ແມ່ນມາສອງສາມຄົນເນາະ ມາເປັນ 10 ເປັນ 20 ຄົນຈັ່ງຊີ້ ເຂົາເຈົ້າກໍຕຽມພ້ອມລົດ ຜູ້ທີ່ນັ່ງຢູ່ລົດກໍມີ ຜູ້ຍ່າງມາແລ່ນຈັບເອົາ ຄຸບເອົາເຮົາກໍມີ. ແມ່ນ ຜູ້ຊິຖືກ້ອງກໍມີ. ແມ່ນ ຜູ້ທີ່ຖືປືນຖືຫຍັງກໍມີ ມີຄົບ. ແມ່ນ ເພາະວ່າຫຍັງ ເຂົາເຈົ້າກໍຊິຖາມວ່າ ໂອ້ ເຮົາຊິເຫັນພາບບັນຍາກາດໄດ້ຈັ່ງໃດ? ຍ້ອນເຈົ້າໜ້າທີ່ໄອສ໌ເຂົາເຈົ້າ ຜູ້ຖ່າຍພາບ ເຂົາເຈົ້າກໍຖ່າຍພາບເນາະ ເຮົາກໍໄດ້ພາບມາຈາກເຂົາເຈົ້ານັ້ນແຫຼະ ແມ່ນ ເພື່ອມາໃຫ້ຫຼາຍໆຄົນໄດ້ຮັບຊົມວ່າພາບບັນຍາກາດທີ່ເຂົາເຈົ້າປະຕິບັດການນັ້ນເປັນຈັ່ງໃດ. ແມ່ນ ອັນນີ້ກໍເປັນພາບບັນຍາກາດທີ່ເຮົາລວບລວມມາ ນະຕອນນີ້ທີ່ເຂົາເຈົ້າລົງປະຕິບັດການຢູ່ນິວອໍລີນ. ຖ້າຫາກວ່າມີຫຍັງປ່ຽນແປງ ຫຼືວ່າມີກົດໝາຍໃໝ່ໆອອກມາ ຫຼືວ່າມີຫຍັງຄືບໜ້າທີ່ເຮົາສາມາດເອົາມາເລົ່າສູ່ກັນຟັງໄດ້ ເຮົາກໍຈະໄປຊອກເກັບກຳຂໍ້ມູນມາເລົ່າໃຫ້ທຸກຄົນຟັງເນາະ ພີ່ນ້ອງເນາະ. ສຳລັບຄລິບນີ້ເຮົາກໍມີພາບບັນຍາກາດມາຝາກທຸກຄົນ ແລ້ວກໍພໍ້ກັນໃໝ່ໃນຄລິບໜ້າ.